ໃນອາທິດທີ່ຜ່ານມາ, ສະຫະພັນແມ່ຍິງກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ພ້ອມທັງເລົ່າຄືນມູນເຊື້ອວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ສູນທອນ ລາຊະສົມບັດ ຮອງຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ມີຄະນະພັກຄະນະບັນຊາຂອງບັນດາກົມ ແລະ ທຽບເທົ່າ, ອົງການຈັດຕັ້ງມະຫາຊົນ, ຊາວໜຸ່ມ, ກຳມະບານ, ຄະນະສະຫະພັນແມ່ຍິງກົມໃຫຍ່ ພ້ອມດ້ວຍສະມາຊິກແມ່ຍິງອ້ອມຂ້າງກົມໃຫຍ່ພະລາທິການເຂົ້າຮ່ວມ. ທ່ານພັນເອກ ນາງ ຈຳປາທອງ ເຂນສຸລິນ ຄະນະສະຫະພັນແມ່ຍິງກະຊວງ, ປະທານສະຫະພັນແມ່ຍິງກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ໄດ້ຂຶ້ນເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ເຊິ່ງກອງປະຊຸມໄດ້ເປັນເອກະສັນຮັບຮອງເອົາບົດລາຍງານການເມືອງຂອງຄະນະບໍລິຫານງານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບສະໄໝທີ 9, ຮັບຮອງເອົາລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ, ປີ 2026 ຫາປີ 2030, ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ 2026 ຫາປີ 2030 ເຊິ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ. ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9. ຈາກນັ້ນ ທ່ານພັນໂທ ນາງ ຈັນສະໝຸດ ພົມລາວົງ ຮອງປະທານສະຫະພັນແມ່ຍິງກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ໄດ້ຂຶ້ນຜ່ານບົດສະຫຼຸບ 6 ເດືອນຕົ້ນປີ 2026 ເຊິ່ງທ່ານໄດ້ຍົກໃຫ້ເຫັນເຖິງບັນດາຜົນງານທີ່ພົ້ນເດັ່ນຕະຫຼອດໄລຍະທີ່ຜ່ານມາຂອງສະຫະພັນແມ່ຍິງກົມໃຫຍ່ພະລາທິການທີ່ຍາດມາໄດ້ ເປັນຕົ້ນແມ່ນການເອົາໃຈໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ສະມາຊິກແມ່ຍິງ, ປຸກລະດົມເອື້ອຍນ້ອງແມ່ຍິງເຊື່ອມຊຶມກຳແໜ້ນເນື້ອໃນຂໍ້ແຂ່ງຂັນສາມດີຂອງແມ່ຍິງ, ໂດຍຕິດພັນກັບສີ່ແຜນງານ 41 ໂຄງການຂອງກະຊວງປ້ອງກັນຄວາມສະຫງົບວາງອອກ, ຕິດພັນກັບການຈັດຕັ້ງປະຕິບັດວຽກງານວິຊາສະເພາະ, ໄດ້ເປັນເຈົ້າການເບີກຈ່າຍເງິນເດືອນ, ເງິນບໍລິຫານ, ເຄື່ອງອຸປະໂພກບໍລິໂພກ, ພາຫະນະເຕັກນິກ, ຍຸດໂທ, ນ້ຳມັນເຊື້ອໄຟ, ຢາປິ່ນປົວພະຍາດ, ການຜະລິດທຸລະກິດ ແລະ ອື່ນໆ, ເຫັນວ່າໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ພ້ອມດຽວກັນນັ້ນ, ໃນພິທີໄດ້ມອບໃບຍ້ອງຍໍໃຫ້ໜ່ວຍແມ່ຍິງສາມດີໃຫ້ 14 ໜ່ວຍ, ມອບໃບຍ້ອງຍໍໃຫ້ບຸກຄົນສາມດີ, ໃນນັ້ນປະເພດ 1 ມີ 456 ສະຫາຍ, ປະເພດ 2 ມີແປດສະຫາຍ ແລະ ບໍ່ໄດ້ຈັດປະເພດມີ 64 ສະຫາຍ. ໃນຕອນທ້າຍ, ຜູ້ເຂົ້າຮ່ວມໄດ້ຮັບຟັງການເລົ່າຄືນມູນເຊື້ອວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ໂດຍໃຫ້ກຽດເລົ່າຂອງທ່ານ ພົນຈັດຕະວາ ສູນທອນ ລາຊະສົມບັດ ຮອງຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ.